ກັບສາກ ເອົາລະ ຫົງກັບສາກເປັນແນວໃດ? ຈື່ບໍ່ ຫົງກັບສາກເປັນແນວໃດ? ເອົາ ໃຜຈື່ແດ່? ເອົາ ຄູມີຮູບມາໃຫ້ເບິ່ງເດີ. ອັນນີ້ຮູບຫຍັງຂອງຫຼານ? ນີ້ ຕິກຕອກ ຕິກຕອກ ຮູບຫຍັງ? ມີລວງຍາວ ແລ້ວກໍລວງກວ້າງນີ້ ແຕ່ລະໜ້າເປັນຮູບສີ່ ແຕ່ສາກນີ້ ເພິ່ນເອີ້ນຮູບຫຍັງຂອງຫຼານ? ເອີ້ນວ່າຮູບກັບສາກແມ່ນບໍ່ເນາະ? ຊິໄດ້ຈື່ເດີລູກ ອັນນີ້ແມ່ນຮູບກັບສາກເນາະ ແຕ່ລະໜ້າເປັນຮູບສີ່ແຈສາກເນາະ. ຕໍ່ມາຂອງຫຼານ ຮູບຫຍັງນີ້ຂອງຫຼານ? ຮູບຫຍັງເນາະ? ມີຂ້າງເທົ່າກັນເນາະ ແຕ່ລະໜ້າເປັນຮູບຈັດຕຸລັດ. ຮູບຫຍັງເດ້? ຮູບຫຍັງຂອງຫຼານ? ຮູບກ້ອນສາກເນາະ. ມາຮຽນຢູ່ບົດທີ 60 ເນາະຂອງຫຼານເນາະ. ແລ້ວມາເຂົ້າບົດທີ 61 ເນາະ. ສຳລັບບົດທີ 61 ຂອງຫຼານ ເພິ່ນວ່າເນາະ ຮູບຫຍັງ? ຮູບທາດຫຼຽນເນາະ. ຮູບທາດຫຼຽນເປັນແນວໃດ? ຮູ້ບໍ່? ມີໃຜຮູ້ແດ່ເນາະ? ມີໃຜຢາກຈັກຮູບທາດຫຼຽນເປັນແນວໃດ? ລອງເບິ່ງນຳກັນເນາະ. ມາເຂົ້າກິດຈະກຳທີໜຶ່ງເນາະ ເພິ່ນວ່າ ຈົ່ງໃຊ້ເຈ້ຍປາກະໂລ ເພື່ອແຕ້ມຮູບ ກ ຮູບ ຂ ແລະ ຮູບ ຄ ຄືນ. ຈາກນັ້ນປະກອບເປັນຮູບກ້ອນ ແມ່ນບໍ່ຂອງຫຼານ? ເອົ້າ ນາຍຄູມີຕົວຢ່າງມາໃຫ້ເບິ່ງເນາະ. ແອນໆ ງາມບໍ່? ສີນີ້ເນາະ ເນາະ. ເອົາເບິ່ງເນາະ ອັນນີ້ເນາະ ແມ່ນຮູບ ຄືກັບຮູບຫຍັງຂອງຫຼານ? ຄືກັບຮູບ ຄືກັບຮູບ ຂ ໄຂ່ເນາະ. ແລ້ວເນາະ ເຫັນບໍ່ ຕາກະໂລຂອງຫຼານ? ເວລາພວກຫຼານຈະແຕ້ມເນາະ ພວກຫຼານຕ້ອງຂີດໃຫ້ມັນຖືກຕາກະໂລເດີ ແມ່ນບໍ່ເນາະ? ແລ້ວເນາະ ເວລາເຮົາແຕ້ມແລ້ວເນາະ ເຮົາຕັດແລ້ວ ເຮົາຈະມາປະກອບບາດນີ້ຂອງຫຼານ ເຮົາຈະມາປະກອບນີ້ ເຫັນບໍ່? ປະກອບແລ້ວ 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 ຈະເປັນຮູບຫຍັງບາດນີ້ຂອງຫຼານ? ເປັນຮູບຫຍັງ? ຄືຫຍັງນີ້? ຄືກັບທາດແມ່ນບໍ່ພວກຫຼານເນາະ? ອັນນີ້ແມ່ນຮູບທາດຫຼຽນເນາະພວກຫຼານເນາະ. ເຊິ່ງຮູບທາດຫຼຽນຄືຮູບ ຂ ນີ້ຈະເປັນຮູບທາດຫຼຽນທີ່ມີຫຍັງ? ໜ້າເປັນຮູບສາມແຈເນາະພວກຫຼານເນາະ. ເຫັນບໍ່? ງາມບໍ່? ພວກຫຼານເຮັດໄດ້ບໍ່ນີ້ເນາະ? ແລ້ວສຳລັບຂໍ້ ກ ແລະ ຂໍ້ ຄ ເນາະ ແມ່ນໃຫ້ພວກຫຼານໄປແຕ້ມເນາະ ໄປແຕ້ມ ຫຼືວ່າຕັດ ແລ້ວໃຜເຮັດແລ້ວເນາະ ໃຫ້ຖ່າຍຮູບສົ່ງມາໃຫ້ທີເຊີເບິ່ງງາມໆເດີພວກຫຼານເດີ. ແລ້ວເນາະ ສຸດທ້າຍນີ້ເນາະ ສຳລັບຕໍ່ໄປເນາະ ແມ່ຄູຈະມີຄລິບຫຍັງມາໃຫ້ພວກຫຼານເບິ່ງເນາະ ພວກຫຼານຖ້າຕິດຕາມແມ່ຄູແດ່ເດີ. ແລ້ວໃຫ້ພວກຫຼານເນາະ ກິນອາຫານທີ່ສຸກເນາະ ໝັ່ນອອກກຳລັງກາຍ ແລ້ວຖືກແສງແດດ